ໃນມື້ນີ້ຂ້າພະເຈົ້າໃນຖານະທີ່ເປັນຜູ້ປະກອບພິທີ ກໍຢາກຊິຖາມຜູ້ທີ່ນຳເອົາເຈົ້າສາວເຂົ້າມາໃນງານມົງຄົນສົມລົດໃນມື້ນີ້ ຕໍ່ໜ້າແຂກຜູ້ມີກຽດທ່ານຍິງທ່ານຊາຍ ແລະ ຕໍ່ພະພັກຂອງອົງພະຜູ້ເປັນເຈົ້າວ່າ ແມ່ນຜູ້ໃດເປັນຜູ້ນຳເອົາເຈົ້າສາວມາມອບ ເພື່ອຈະໄດ້ເຂົ້າໃນພິທີສັກສິດໃນມື້ນີ້? ຂ້າພະເຈົ້າຊື່ທ້າວບຸນທອງ ເຊິ່ງເປັນພໍ່ຂອງນາງແຕງໂມ ສີສຸວັນທອງ. ມື້ນີ້ຂ້າພະເຈົ້າຈະໄດ້ມາມອບລູກສາວອັນແສນຮັກແສນແພງ ເຂົ້າສູ່ປະຕູວິວາມະຫາມົງຄົນ ນັບແຕ່ວິນາທີນີ້, ຊົ່ວໂມງນີ້, ຄ່ຳຄືນນີ້ເປັນຕົ້ນໄປ. ຂໍຂອບໃຈ. ຂໍຂອບໃຈເນາະ, ຂໍເຮົາຕົບມືເນາະ, ແຂກຜູ້ມີກຽດຕົບມື. ນີ້ເປັນທ່ານທອງ ເຊິ່ງເປັນພໍ່ຂອງເຈົ້າສາວເອງ ໄດ້ນຳເອົາລູກສາວຂອງເພິ່ນມາມອບໃຫ້ກັບຄະນະຜູ້ປະກອບພິທີໃນມື້ນີ້. ເພາະສະນັ້ນ ຂອບໃຈຫຼາຍໆ ພໍ່. ຂໍໃຫ້ເຈົ້າສາວໄດ້ຂຶ້ນມາ. ຕໍ່ໜ້າບັນດາແຂກຜູ້ມີກຽດທຸກທ່ານ ແລະ ເຈົ້າພາບທັງສອງກ້ຳສອງຝ່າຍ, ຂ້າພະເຈົ້າຈະຂໍອະນຸຍາດອ່ານໃບຢັ້ງຢືນການແຕ່ງດອງເນາະ. ສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບເອກະລາດ ປະຊາທິປະໄຕເອກະພາບ ວັດທະນາຖາວອນ, ເມືອງວຽງຄຳ, ຫ້ອງການພາຍໃນ, ເລກທີ 5857 ເນາະ ທັບ ຫພນ ວັນທີ 19 ທັນວາ 2019. ໃບຢັ້ງຢືນການແຕ່ງດອງ ອີງຕາມກົດໝາຍວ່າດ້ວຍຄອບຄົວສະບັບເລກທີ 05/ສຄຊ ລົງວັນທີ 26 ກໍລະກົດ 2008. ອີງຕາມກົດໝາຍວ່າດ້ວຍທະບຽນຄອບຄົວສະບັບເລກທີ 12 ສຄຊ ລົງວັນທີ 27 ພະຈິກ 2009. ອີງຕາມຄຳຮ້ອງຂໍຈົດທະບຽນແຕ່ງດອງຂອງຄູ່ບ່າວສາວ ສະບັບລົງວັນທີ 19 ທັນວາ 2019. ຫົວໜ້າຫ້ອງການພາຍໃນເມືອງຕົກລົງອອກໃບຢັ້ງຢືນແຕ່ງດອງໃຫ້ແກ່ ທ້າວ ຕົ້ນເພັດ ເພັງທອງ, ວັນເດືອນປີເກີດ ວັນທີ 29 ເດືອນ 3 1990, ເຊື້ອຊາດລາວ, ສັນຊາດລາວ, ອາຊີບພະນັກງານ. ປັດຈຸບັນຢູ່ໜ່ວຍ 01 ບ້ານໂພນທອງ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ກັບນາງແຕງໂມ ສີສຸວັນທອງ, ວັນເດືອນປີເກີດ ວັນທີ 31 ເດືອນ 3 1998, ເຊື້ອຊາດລາວ, ສັນຊາດລາວ, ອາຊີບພະນັກງານ. ປັດຈຸບັນຢູ່ໜ່ວຍ 02 ບ້ານໂພນທອງ ເມືອງວຽງຄຳ ແຂວງວຽງຈັນ. ຜູ້ກ່ຽວເປັນຄູ່ຜົວເມຍທີ່ຖືກຕ້ອງຕາມກົດໝາຍ ນັບແຕ່ວັນລົງລາຍເຊັນເປັນຕົ້ນໄປ. ຫົວໜ້າຫ້ອງການພາຍໃນ ພູວົງ ສຸພັນທອນ ເນາະ. ອັນນີ້ກໍເປັນຫຼັກຖານເນາະ ຢັ້ງຢືນທາງກົດໝາຍເນາະ ຖືວ່າທັງສອງນີ້ໄດ້ຈົດທະບຽນໃນການສ້າງຄອບຄົວຖືກຕ້ອງຕາມກົດໝາຍບ້ານເມືອງຂອງເຮົາ ອັນນັ້ນເປັນສິ່ງທີ່ດີເນາະ. ໂອກາດຕໍ່ໄປເນາະ ເຮົາຈະມີໂອກາດໄດ້ຖວາຍບົດເພງ 244 ການວິວາຫາທີ່ບ້ານການເມືອງ ເພື່ອຖວາຍແດ່ພະເຈົ້າເນາະ. ຕໍ່ໄປ ຂ້າພະເຈົ້າຂໍຮຽນເຊີນອາຈານເດວິດ ຮອບຄອບ ທີ່ຈະເປັນຜູ້ປະກອບພິທີໃນງານມົງຄຸນສົມລົດໃນຄັ້ງນີ້. ຂໍຮຽນເຊີນ. ຂໍເທີດທູນຖວາຍກຽດແດ່ອົງພະຜູ້ເປັນເຈົ້າ, ພະອົງຜູ້ຊົງເປັນພະເຈົ້າເໜືອພາບທັງຫຼາຍ ແລະ ຂໍໃຫ້ພະກຽດທັງສິ້ນເປັນຂອງພະອົງ. ຂ້າພະເຈົ້າໄດ້ຮັບກຽດໃຫ້ເປັນຜູ້ປະກອບພິທີໃນການວິວາຫະ ຫຼືວ່າໃນພິທີມົງຄຸນສົມລົດໃນມື້ນີ້ ລະຫວ່າງລູກຫຼານ ຄືທ້າວຕົ້ນ ແລະ ນາງແຕງໂມເນາະ, ຊຶ່ງເປັນລູກຫຼານຢູ່ໃນຄຣິສຕະຈັກໄຊສະຫວ່າງ, ຄຣິສຕະຈັກຂ່າວປະເສີດໄຊສະຫວ່າງ. ເພາະສະນັ້ນມື້ນີ້ ດ້ວຍຄວາມປື້ມປີຕິຍິນດີ, ຂໍສັນຕິສຸກຈາກອົງພະຜູ້ເປັນເຈົ້າມາເໜືອແຂກທີ່ມີກຽດ ແລະ ທ່ານຍິງທ່ານຊາຍທັງຫຼາຍ. ຂ້າພະເຈົ້າຢາກເລີ່ມຕົ້ນດ້ວຍຖ້ອຍຄຳຂອງພະເຈົ້າ. ໃນພະຄຳຂອງພະເຈົ້າ ໃນພະທຳມັດທາຍ ບົດທີ 19 ຂໍ້ທີ 4 ເຖິງຂໍ້ທີ 6 ໄດ້ບັນທຶກ ແລະ ກ່າວວ່າດັ່ງນີ້: ພະອົງຊົງຕອບວ່າ, ພວກເຈົ້າບໍ່ໄດ້ອ່ານພະຄຳພີບໍ ທີ່ວ່າຕັ້ງແຕ່ຕົ້ນເດີມ ພະຜູ້ສ້າງມະນຸດໄດ້ສ້າງໃຫ້ເປັນຊາຍ ແລະ ຍິງ? ແລະ ພະເຈົ້າຊົງກ່າວວ່າ, ດ້ວຍເຫດນີ້ຜູ້ຊາຍຈຶ່ງອອກຈາກພໍ່ແມ່ຂອງຕົນ ແລ້ວໄປຜູກພັນຢູ່ກັບເມຍຂອງຕົນ ແລະ ເຂົາທັງສອງກໍເປັນກາຍອັນດຽວກັນ. ດັ່ງນັ້ນພວກເຂົາຈຶ່ງບໍ່ເປັນສອງອີກຕໍ່ໄປ, ແຕ່ເປັນກາຍອັນດຽວກັນ. ສະນັ້ນ ສິ່ງທີ່ພະເຈົ້າໃຫ້ເຂົາເຂົ້າຮ່ວມກັນແລ້ວນັ້ນ, ຢ່າໃຫ້ມະນຸດເຮັດໃຫ້ເຂົາພາກຈາກກັນ. ອັນນີ້ແມ່ນຖ້ອຍຄຳຂອງພະເຈົ້າ, ຊຶ່ງອົງພະເຢຊູຄຣິດເອງ ພະອົງໄດ້ຊົງກ່າວຕໍ່ພວກຟາຣິຊາຍ ຫຼືວ່າບັນດາອາຈານ, ບັນດານັກທຳອື່ນໆ ທີ່ໃຫ້ຮູ້ເຖິງວ່າ ເລື່ອງກ່ຽວກັບສະຖາບັນຄອບຄົວນີ້ ບໍ່ແມ່ນເກີດຂຶ້ນຍ້ອນວ່າຜູ້ຍິງ ຫຼື ຜູ້ຊາຍມີອາລົມມັກຮັກກັນເທົ່ານັ້ນ, ແຕ່ແມ່ນນ້ຳພະໄທຂອງພະເຈົ້າ. ພະເຈົ້າເອງເປັນຜູ້ສ້າງໃຫ້ເປັນຊາຍ ແລະ ຍິງ, ແລະ ພະເຈົ້າເອງໄດ້ອວຍພອນໃຫ້ຊາຍ ແລະ ຍິງນັ້ນໃຫ້ທະວີແຜ່ໄປໃນທົ່ວໂລກ ແລະ ພະເຈົ້າຕ້ອງການຢາກຊິໃຫ້ຜູ້ຊາຍ ແລະ ຜູ້ຍິງທີ່ສ້າງຄອບຄົວນີ້ ມີຄອບຄົວທີ່ມີຄຸນນະພາບ, ເປັນທີ່ຖວາຍກຽດແດ່ພະເຈົ້າ, ເປັນຄອບຄົວທີ່ຮັບໃຊ້ສັງຄົມ, ເປັນປະໂຫຍດຕໍ່ປະເທດຊາດບ້ານເມືອງ. ອັນນີ້ເປັນສິ່ງທີ່ເປັນນ້ຳພະໄທຂອງພະເຈົ້າ. ດັ່ງນັ້ນ ສະຖາບັນຄອບຄົວຈຶ່ງເປັນສະຖາບັນທຳອິດທີ່ພະເຈົ້າໄດ້ສ້າງຂຶ້ນຢູ່ໃນໂລກນີ້. ໃນພະຄຳຂອງພະເຈົ້າຈຶ່ງບອກວ່າ ເມື່ອພະເຈົ້າຊົງໃຫ້ທັງຊາຍ ແລະ ຍິງນີ້ເຂົ້າຮ່ວມກັນເປັນຜົວເມຍກັນ, ເປັນກາຍອັນດຽວກັນແລ້ວ, ຢ່າສູ່ໃຫ້ມະນຸດຄົນໜຶ່ງຄົນໃດເຮັດໃຫ້ເຂົາພາກຈາກກັນ. ເພາະສະນັ້ນ ຂ້າພະເຈົ້າຈຶ່ງຢາກຢືນຢັນຕໍ່ແຂກຜູ້ມີກຽດ ແລະ ທ່ານທັງຫຼາຍວ່າ ໃນພິທີອັນສັກສິດ ແລະ ພິທີມົງຄຸນສົມລົດໃນມື້ນີ້ ຖືວ່າມີອົງພະຜູ້ເປັນເຈົ້າຊົງເປັນປະມຸກຢູ່ທ່າມກາງພິທີນີ້ ແລະ ເມື່ອເຂົາສ້າງຄອບຄົວແລ້ວ, ພະເຈົ້າກໍຊົງເປັນສູນກາງໃນຄອບຄົວເຂົາ. ສັງຄົມປັດຈຸບັນນີ້ມີຄວາມເສື່ອມລົງໃນຫຼາຍທາງ, ໂດຍສະເພາະທາງດ້ານຈະລິຍະທຳ ແລະ ທາງສິນທຳ. ເກີດການຢ່າຮ້າງກັນຈຳນວນຫຼວງຫຼາຍ, ເຮັດໃຫ້ເກີດບັນຫາໃນສັງຄົມຈຳນວນຫຼວງຫຼາຍ. ແຕ່ວ່າເມື່ອມາເບິ່ງຈາກຖ້ອຍຄຳຂອງພະເຈົ້າແລ້ວ, ອັນນີ້ເປັນນ້ຳພະໄທພະເຈົ້າ ທີ່ຈະໃຫ້ມະນຸດໄດ້ມີການສ້າງຄອບຄົວ ແລະ ເປັນຄູ່ຜົວເມຍກັນ ໂດຍທີ່ພະເຈົ້າເອງຊົງເປັນສູນກາງ. ດັ່ງນັ້ນ ຂ້າພະເຈົ້າເອງຈຶ່ງໃນຖານະຜູ້ທີ່ປະກອບພິທີໃນມື້ນີ້ ຈຶ່ງຢາກຊິຖາມທັງສອງກ້ຳສອງຝ່າຍນີ້ແຫຼະເນາະ, ທັງເຈົ້າບ່າວ ແລະ ເຈົ້າສາວ ຢາກໃຫ້ໄດ້ກ່າວຄຳປະຕິຍານແຫຼະເນາະ ວ່າເຮົາມີຄວາມພ້ອມສ່ຳໃດ, ເຮົາມີຄວາມຕັ້ງໃຈສ່ຳໃດທີ່ຊິສ້າງຄອບຄົວນີ້, ທີ່ຊິເອົາເມຍນີ້, ທີ່ຊິເອົາຜົວນີ້, ມີຄວາມພ້ອມສ່ຳໃດ ແລ້ວກໍມີຄວາມພາກພູມໃຈສ່ຳໃດເນາະ. ກໍເລີຍອາຈານຢາກຖາມວ່າ ໄອ້ຕົ້ນ ຍິນດີຮັກແຕງໂມເນາະ? ມັນຈະໄດ້ໄມ້ອີກເດ້. ຖາມໃໝ່ເນາະ ໄປຖາມໄອ້ຕົ້ນ ຜູ້ທີ່ເປັນ ປັນເຈົ້າບ່າວ ດີໃຈບໍ່ຊິໄດ້ເມຍ? ດີໃຈ. ຕໍ່ພະພັກຂອງອົງພະຜູ້ເປັນເຈົ້າ, ຕໍ່ໜ້າແຂກຜູ້ມີກຽດທັງຍິງທັງຊາຍ, ຕໍ່ໜ້າເຈົ້າໂຄດລຸງຕາທັງສອງກ້ຳສອງຝ່າຍ, ໄອ້ຕົ້ນເອງນະ ຕົ້ນເອງໄດ້ຕັດສິນໃຈທີ່ຈະຮັກ ຈະຮັບເອົາແຕງໂມມາເປັນເມຍຂອງເຈົ້າ ດ້ວຍຄວາມຮັກ ຄວາມສະໝັກໃຈ ຫຼືຢາກມີຄຳປະຕິຍານຈັ່ງໃດ ຂໍກະລຸນາໄດ້ເວົ້າ ເພື່ອວ່າຊິໄດ້ເປັນ ມີສັກຂີພະຍານຫຼາຍຢູ່ນີ້. ສອງ ຂ້າພະເຈົ້າຍິນດີຮັບເອົານາງແຕງໂມ ສີສຸວັນທອງ ມາເປັນເມຍຂອງຂ້າພະເຈົ້າ, ບໍ່ວ່າຈະຢູ່ໃນກໍລະນີໃດ, ບໍ່ວ່າຈະເປັນສຸກຫຼືທຸກ ຫຼືຈະຜິດຫວັງຫຼືສົມຫວັງ ຫຼືແມ້ກະທັ່ງວ່າສຸຂະພາບດີ ຫຼືປ່ວຍໂຊມ ຫຼືພິການ, ຂ້າພະເຈົ້າກໍຍັງຈະຮັບນາງແຕງໂມມາເປັນເມຍຂອງຂ້າພະເຈົ້າ ຈົນກວ່າຊີວິດນີ້ຈະຈາກກັນໄປ. ໂອ້ ຂໍຕົບມືແດ່ ຕົບມືແດ່ເນາະ ແຂກຜູ້ມີກຽດທັງຍິງທັງຊາຍ. ອັນນີ້ແມ່ນເພິ່ນໄດ້ເວົ້າເອງເດ້. ຜູ້ຂ້າບາງເທື່ອໄດ້ໄປປະກອບ ໄປຮ່ວມໃນພິທີມົງຄົນສົມລົດຫຼາຍບ່ອນນີ້ ເວົ້າຕາມຫຼັງຜູ້ປະກອບພິທີ. ບາດເທື່ອຍາມມີບັນຫາມາແລ້ວ ຫ້ວຍ ບັດມື້ມາ ມື້ຢູ່ໃນພິທີດອງ ຄືມາເວົ້າເປັນພະຍານ ຫຼືວ່າກ່າວຄຳປະຕິຍານຄັກແທ້ ໂອ້ຍ ມື້ນັ້ນເວົ້ານຳອາຈານຊື່ໆເດ້ ວ່າຊັ້ນ. ແຕ່ວ່າອັນນີ້ທ່ານທັງຫຼາຍກໍໄດ້ຍິນແລ້ວວ່າ ເພິ່ນເວົ້າດ້ວຍຄວາມສະໝັກໃຈ. ໃນທຳນອງດຽວກັນ ໃນຄຳຖາມດຽວກັນ ກໍຢາກຊິຖາມແຕງໂມວ່າ ລູກໄດ້ມີຄວາມຕັ້ງໃຈ ມີຄວາມຮັກ ທີ່ຊິຮັບເອົາຕົ້ນມາເປັນສາມີ ມາເປັນຜົວນີ້ ຢາກໃຫ້ລູກໄດ້ກ່າວຄຳປະຕິຍານຕໍ່ໜ້າແຂກຜູ້ມີກຽດ ແລະ ທັງຍິງທັງຊາຍທີ່ມາຮ່ວມໃນມື້ນີ້. ຂ້າພະເຈົ້າຂໍສັນຍາວ່າ ບໍ່ວ່າຈະທຸກ ຈະສຸກ ຈະແຂງແຮງ ຫຼືພິການ ຂ້າພະເຈົ້າກໍຍິນດີໃນການທີ່ຈະຮັບທ້າວຕົ້ນມາເປັນຜົວຂອງຂ້າພະເຈົ້າ. ໂອ້ ເນາະ ອີກເທື່ອໜຶ່ງເນາະ ຂໍໃຫ້ແຂກຜູ້ມີກຽດ ແລະກະທ່ານທັງຫຼາຍໄດ້ຕົບມືເນາະ. ອັນນີ້ເປັນຄຳປະຕິຍານຈາກປາກຂອງທັງເຈົ້າບ່າວ ແລະກະທັງເຈົ້າສາວ ວ່າພວກເພິ່ນນີ້ແມ້ວ່າຊິສຸກ ຫຼືຊິທຸກ ຊິຍາກຈົນ ຫຼືຮັ່ງມີ ສຸຂະພາບດີ ຫຼືພິການ ກະຊິຍິນດີທີ່ຊິຮັບເອົາຊຶ່ງກັນແລະກັນ ແລະທະນຸຖະໜອມດູແລກັນແລະກັນ ແມ່ນບໍ່ພວກລູກ? ເພາະສະນັ້ນ ພວກລູກໄດ້ມີສັນຍາລັກອີ່ຫຍັງບໍ່ ນອກຈາກຄຳປະຕິຍານແລ້ວ ນອກຈາກຄວາມເວົ້າແລ້ວ? ຢາກຖາມຕົ້ນກ່ອນເນາະ ນອກຈາກຄຳປະຕິຍານແລ້ວ ນອກຈາກຄຳສັນຍາແລ້ວ ລູກມີອີ່ຫຍັງບໍ່ທີ່ເປັນສັນຍາລັກເຖິງຄວາມຮັກ ຫຼືວ່າຄວາມຈິງໃຈຕາມທີ່ເວົ້າເມື່ອກີ້ນີ້? ຂ້າພະເຈົ້ານະໄດ້ມີແຫວນເນາະ ເຊິ່ງວ່າເປັນສັນຍາລັກແຫ່ງຄວາມຮັກ ແລະກະສັນຍາໄວ້ປະຈຳ. ເອົາມາເປັນມະຫາອາຈານ. ໂອ້ ແຫວນນີ້ເປັນແຫວນຄຳບໍລິສຸດ ເປັນແຫວນຄຳບໍລິສຸດ ແຫວນກົມກ້ຽງ ຊຶ່ງເປັນສັນຍາລັກວ່າຄວາມຮັກເປັນສິ່ງທີ່ມີຄຸນຄ່າ. ແມ້ວ່າແຫວນນີ້ ຫຼືທອງຄຳນີ້ ອາດຊິບໍ່ມີຄຸນຄ່າຫຼາຍສ່ຳກັບທີ່ຕົ້ນໄດ້ຮັກແຕງໂມ, ແຕ່ວ່າອັນນີ້ເປັນສັນຍາລັກເນາະ. ເພາະສະນັ້ນກໍຈຶ່ງຢາກໃຫ້ຕົ້ນໄດ້ສວມໃຫ້ກັບແຕງໂມເນາະ. ຊິຊ້າໆແດ່ເດີ ໃຫ້ເພິ່ນ ໃຫ້ຊ່າງພາບເພິ່ນໄດ້ຖ່າຍຮູບ. ອາຈານກໍຊິຫຍັບອອກ. ເອົາລະເນາະ ຂອບຄຸນພະເຈົ້າ ຂອບຄຸນພະເຈົ້າ. ໃນທຳນອງດຽວກັນເນາະ ຄຳຖາມກໍຄຳຖາມດຽວກັນງ່າຍໆ ກໍຄືວ່າລູກມີສັນຍາລັກອັນໃດບໍ່ ນອກຈາກຄຳປະຕິຍານ ແລະ ຄຳສັນຍາແລ້ວ ລູກມີອັນໃດບໍ່ທີ່ເປັນສັນຍາລັກຕໍ່ຄວາມຮັກທີ່ຊິໃຫ້ກັບຕົ້ນ? ຂ້າພະເຈົ້າກໍມີແຫວນນາກາທີ່ເປັນສັນຍາລັກທີ່ບົ່ງບອກເຖິງຄວາມຮັກຂອງພວກເຮົາ. ແຫວນມາໃຫ້ອາຈານດູ. ໂອ້ ນີ້ເປັນແຫວນທອງຄຳບໍລິສຸດ ແຕ່ວ່າໃຫຍ່ກວ່າ ຄືຊິແມ່ນແຕງໂມນີ້ຮັກຫຼາຍກວ່າບໍ່ ຫຼືແນວໃດເນາະ? ອັນນີ້ເປັນຢ່າງທີ່ຂ້າພະເຈົ້າໄດ້ເວົ້າເຖິງ ຄວາມຮັກທີ່ທັງສອງມີຕໍ່ກັນແລະກັນນັ້ນເປັນສິ່ງທີ່ມີຄຸນຄ່າ. ແຫວນນີ້ກະລາຄາກະບໍ່ຫຼາຍປານໃດ ແຕ່ວ່າຄວາມຮັກ ຢູ່ໃນຊີວິດຂອງພວກເພິ່ນທີ່ມີຕໍ່ກັນແລະກັນ ໂດຍມີອົງພະຜູ້ເປັນເຈົ້າເປັນສູນກາງນັ້ນ ເປັນຄວາມຮັກທີ່ຫາທີ່ປຽບບໍ່ໄດ້. ແຕ່ວ່າອັນນີ້ຄືສັນຍະລັກແຫ່ງຄວາມຮັກ ຄືເປັນຄວາມຮັກທີ່ມີຄຸນຄ່າ. ດັ່ງນັ້ນຢາກໃຫ້ແຕງໂມໄດ້ສວມໃຫ້ກັບເພິ່ນ. ຂໍໃຫ້ແຂກຜູ້ມີກຽດໄດ້ຕົບມືເນາະ. ນີ້ເປັນອີກຂັ້ນຕອນໜຶ່ງທີ່ວ່າທັງສອງເພິ່ນໄດ້ກ່າວຄຳປະຕິຍານຕໍ່ກັນແລະກັນ ແລະກະໄດ້ໃຫ້ສັນຍະລັກຄືແຫວນທີ່ກົມກ້ຽງ ໄດ້ສວມໃຫ້ຊຶ່ງກັນແລະກັນ. ນອກຈາກຄຳປະຕິຍານແລ້ວ ເພິ່ນກໍຍັງມີສັນຍະລັກເຫຼົ່ານັ້ນ. ເພາະສະນັ້ນ ຂ້າພະເຈົ້າເອງໃນຖານະຜູ້ປະກອບພິທີ ກໍຢາກຊິໃຫ້ທັງສອງນີ້ໄດ້ເຫັນເຖິງຄວາມໝາຍຂອງການເຂົ້າມາຢູ່ຮ່ວມກັນ ກ່ອນທີ່ຂ້າພະເຈົ້າຈະປະກາດໃຫ້ທັງສອງນີ້ເປັນຜົວເມຍກັນ. ຂ້າພະເຈົ້າມີທຽນຢູ່ສາມເຫຼັ້ມ. ຢາກໃຫ້ທາງອ້າຍຝ່າຍຊາຍນີ້ເຫຼັ້ມໜຶ່ງ ໃຫ້ເຈົ້າສາວເຫຼັ້ມໜຶ່ງ ຢູ່ນຳອາຈານນີ້ເຫຼັ້ມໜຶ່ງ. ຢາກໃຫ້ເຈົ້າບ່າວໄປຈູດເອົາ ຕໍ່ເອົາຈາກຝັ່ງນີ້ ແລະໃຫ້ເຈົ້າສາວຕໍ່ເອົາຈາກຝັ່ງນັ້ນລູກ. ແລະຢາກໃຫ້ທັງສອງໄດ້ເອົາທຽນຂອງພວກເຈົ້າທັງສອງຫັ້ນມາຈູດໃສ່ທຽນອາຈານ. ເອົາມອບລູກ ເອົາທຽນມາໃຫ້ອາຈານ. ເຈົ້າທັງສອງນະມາຈັບນຳກັນ. ໃນທຽນ ການໄຕ້ທຽນເມື່ອກີ້ນີ້ ແຂກຜູ້ມີກຽດ ທ່ານຍິງທ່ານຊາຍ ແລະເຈົ້າພາບທັງສອງກ້ຳສອງຝ່າຍໄດ້ເຫັນແລ້ວວ່າ ເມື່ອກ່ອນນີ້ທັງສອງນີ້ກໍຢູ່ໃຜຢູ່ມັນ ມີຂະໜົບທຳນຽມ ມີປະເພນີ ມີວັດທະນະທຳ ມີຄວາມມັກຄວາມຢາກທີ່ແຕກຕ່າງກັນ ແລະພວກເພິ່ນໄດ້ເອົາທຽນຂອງຕົວເອງມາຈູດເອົາທຽນກາງ ແລະທຽນຂອງເຈົ້າຂອງເອງກໍໄດ້ມອດໄປ. ນັບຈາກນີ້ເປັນຕົ້ນໄປ ໃນພະຄຳຂອງພະເຈົ້າບອກວ່າ ເຂົາຊິບໍ່ເປັນສອງອີກຕໍ່ໄປ ແຕ່ເຂົາຊິເປັນໜຶ່ງດຽວ. ແລະບັດນີ້ທັງສອງໄດ້ຈັບທຽນເຫຼັ້ມດຽວກັນ ແລະທຽນນີ້ໄດ້ໃຫ້ຄວາມສະຫວ່າງ. ໝາຍຄວາມວ່ານັບຈາກນີ້ເປັນຕົ້ນໄປ ເມື່ອເຂົາໄດ້ເປັນຄູ່ຫົວຜົວເມຍກັນແລ້ວ ພວກເຂົາຊິເປັນຊີວິດທີ່ໃຫ້ແສງສະຫວ່າງ ເໝືອນກັບທີ່ພະຄຳຂອງພະເຈົ້າໄດ້ບອກວ່າ ໃຫ້ພວກເຂົາເປັນແສງສະຫວ່າງສຳລັບໂລກນີ້. ແລະທຽນນີ້ໄດ້ເຜົາໄໝ້ຕົວເອງ ເພື່ອໃຫ້ຄວາມສະຫວ່າງ. ດັ່ງນັ້ນ ເມື່ອເຂົາຮ່ວມເຂົ້າຢູ່ນຳກັນ ເຂົາຈຳເປັນຈະຕ້ອງໄດ້ຢູ່ໃນຄວາມອົດທົນ ຄວາມພະຍາຍາມ ເພື່ອສ້າງປະໂຫຍດແກ່ຄົນອື່ນ, ສ້າງປະໂຫຍດແກ່ຍາດຕິພີ່ນ້ອງ, ສ້າງປະໂຫຍດແກ່ປະເທດຊາດ, ສ້າງປະໂຫຍດແກ່ພີ່ນ້ອງໃນຄຣິສຕະຈັກ, ສ້າງປະໂຫຍດໃຫ້ແກ່ສັງຄົມ. ແລະທຽນໄດ້ເຜົາໄໝ້ຕົວເອງ ເຮັດໃຫ້ເກີດຄວາມສະຫວ່າງ, ນັ້ນສະແດງວ່າພວກເຂົາກໍຈະເປັນເໝືອນດັ່ງທຽນນີ້ ທີ່ພ້ອມທີ່ຊິໃຫ້ແສງສະຫວ່າງ ຫຼືໃຫ້ປະໂຫຍດແກ່ຜູ້ອື່ນ. ທຽນຊິບໍ່ຕ້ອງການປະໂຫຍດໃນແສງສະຫວ່າງຂອງຕົວເອງ, ແຕ່ວ່າປະໂຫຍດຈາກແສງສະຫວ່າງຂອງທຽນນີ້ ແມ່ນເພື່ອຄົນອື່ນຢູ່ອ້ອມຂ້າງຊິໄດ້ຮັບປະໂຫຍດ. ເພາະສະນັ້ນ ການຈູດທຽນໃນມື້ນີ້ຈຶ່ງໃຫ້ຄວາມໝາຍ, ນັ້ນສະແດງວ່າຈາກນີ້ໄປທັງສອງກໍໄດ້ເປັນໜຶ່ງດຽວກັນໃນອົງພະຜູ້ເປັນເຈົ້າແລ້ວ. ເພາະສະນັ້ນ ຂ້າພະເຈົ້າເອງ ໃນຖານະທີ່ເປັນຜູ້ປະກອບພິທີ ຈຶ່ງຢາກຊິຂໍປະກາດໃນນາມຂອງອົງພະຜູ້ເປັນເຈົ້າ ຄືອົງພະເຢຊູຄຣິດເຈົ້າ ຕໍ່ໜ້າແຂກຜູ້ມີກຽດ ທ່ານຍິງທ່ານຊາຍ ຕໍ່ໜ້າເຈົ້າພາບທັງສອງກ້ຳສອງຝ່າຍ ວ່ານັບຈາກວິນາທີນີ້ເປັນຕົ້ນໄປ ຂ້າພະເຈົ້າຂໍປະກາດວ່າທັງສອງນີ້ບໍ່ແມ່ນເຈົ້າບ່າວເຈົ້າສາວ, ແຕ່ພວກເຂົາເປັນຜົວເມຍກັນໂດຍຖືກຕ້ອງຕາມກົດໝາຍບ້ານເມືອງ, ໂດຍຖືກຕ້ອງຕາມຫຼັກທຳ ຂອງອົງພະຜູ້ເປັນເຈົ້າຈາກຖ້ອຍຄຳຂອງພະເຈົ້າ. ດັ່ງນັ້ນ ຂໍໃຫ້ແຂກຜູ້ມີກຽດໃນທີ່ປະຊຸມນີ້ຕົບມືຮັບຮອງເອົາວ່າ ນັບຈາກນີ້ເປັນຕົ້ນໄປ ເຂົາຄືຜົວເມຍກັນແລະກັນແລ້ວ ຖືກຕ້ອງຕາມ ຄົບທຸກປະການແລ້ວເນາະ. ກໍຂອບຄຸນພະເຈົ້າ ຂອບອົກຂອບໃຈແຂກຜູ້ມີກຽດທຸກທ່ານ. ແຂກຜູ້ມີກຽດຄິດວ່າ ເພື່ອເປັນສັນຍະລັກ ຫຼືວ່າເປັນອີກສິ່ງໜຶ່ງທີ່ບົ່ງບອກວ່າພວກເຂົາຮັກກັນ ແລະ ເປັນໜຶ່ງດຽວກັນ ບໍ່ເປັນສອງອີກຕໍ່ໄປ. ຖ້າວ່າຂ້າພະເຈົ້າຜູ້ເປັນຜູ້ປະກອບພິທີນີ້ ຢາກສະເໜີໃຫ້ພວກເຂົານີ້ຫອມແກ້ມກັນນີ້ ພວກທ່ານຊິຄັດຄ້ານບໍ່? ຮະ? ໂອ້ ບໍ່ຄັດຄ້ານວ່າຊັ້ນເນາະ. ທັງເຈົ້າພາບກໍວ່າບໍ່ຄັດຄ້ານ. ມີມື້ທີ່ໄປສູ່ຂໍກັນ ຫຼືວ່າໃນງານໝັ້ນນີ້ ມີຍາດພີ່ນ້ອງວ່າ ໂອ້ ຂໍຫອມແດ່ວ່າຊັ້ນ. ທັງສອງບອກວ່າ ໂອ້ ບໍ່ໄດ້ ພວກເຮົາບໍ່ຢາກໃຫ້ພະເຈົ້າເສຍກຽດເນາະ ພວກເຮົາຈະຕ້ອງຜ່ານພິທີສາກ່ອນ ປະກາດເປັນຜົວເມຍກັນສາກ່ອນ ຈັ່ງຊິຫອມກັນວ່າຊັ້ນ. ນັ້ນສະແດງວ່າມື້ນີ້ນີ້ຫອມໄດ້ແລ້ວໃດ໋ນີ້ ພຸ້ນເຈົ້າ ຊ່າງພາບເພິ່ນກໍຫຍັບມາ ຫຍັບມາແລ້ວ. ເອົ້າ ຜູ້ໃດຊິຫອມກັນກ່ອນກໍຫອມ ຫອມຊ້າໆແດ່ລະກໍໄດ້. ວ່າຈັ່ງໃດ? ເອົາອີກ ຊ່າງພາບ ບໍ່ທັນໄດ້ຄັກປານໃດບໍ? ເອົາອີກວ່າຊັ້ນເພິ່ນວ່າ. ເພິ່ນຍັງວ່າຖ່າຍຮູບບໍ່ໄດ້ ມັນໄວໂພດ. ແຕງໂມວ່າຈັ່ງໃດ? ເອົາລະເນາະ. ໄດ້ສະບາຍ ໄດ້ສະບາຍ. ບັດນີ້ມາອີກຂັ້ນຕອນ ເພາະວ່າທັງສອງນີ້ເປັນຜົວເມຍກັນແລ້ວເນາະ. ອາຈານຢາກຊິໃຫ້ຄຳແນະນຳ ໃນຖານະທີ່ທັງສອງເປັນ ຖືວ່າຄູ່ສ້າງຄອບຄົວໃໝ່ ເປັນຜົວໃໝ່ເມຍໃໝ່. ໃນພະຄຳຂອງພະເຈົ້ານີ້ ພະເຈົ້າຮັກເຮົາ ພະເຈົ້າຮັກຄົນບາບ ພະອົງຈຶ່ງຊົງປະທານພະເຢຊູຄຣິດສະເດັດລົງມາ ເພື່ອຊ່ອຍໃຫ້ຜູ້ໃດກໍຕາມທີ່ຍອມຮັບວ່າຕົວເອງເປັນຄົນບາບ ເຂົາຈະໄດ້ຮັບການອະໄພບາບກຳ ແລະ ໄຖ່ໃຫ້ພົ້ນຈາກບາບກຳ. ເຂົາຊິມີສິດເຂົ້າໄປໃນຟ້າສະຫວັນ ຊິບໍ່ຕົກນະລົກບຶງໄຟອີກຕໍ່ໄປ. ໃນລະຫວ່າງທີ່ຢູ່ໃນໂລກນີ້ ພະເຈົ້າກໍປາດຖະໜາຢາກຊິໃຫ້ເຮົາມີຊີວິດທີ່ໄດ້ຮັບພະພອນ, ຢາກໃຫ້ມີຊີວິດທີ່ມີຄວາມສຸກ, ຢາກໃຫ້ມີຊີວິດທີ່ເກີດຜົນດີ, ຢາກໃຫ້ມີຊີວິດທີ່ເປັນປະໂຫຍດແກ່ປະເທດຊາດ ບ້ານເມືອງ ແລະ ສັງຄົມ. ດັ່ງນັ້ນ ອາຈານກໍຢາກຊິມີຄຳແນະນຳ ອັນນີ້ຢາກຂໍໃຫ້ລູກທັງສອງ ໃນຖານະທີ່ເປັນຜົວເມຍໃໝ່ ໄດ້ຈື່ຈຳເອົາ ເພື່ອຊີວິດຂອງເຮົາຊິເປັນຊີວິດທີ່ເປັນຄອບຄົວທີ່ປະສົບຄວາມສຳເລັດ. ຈາກຖ້ອຍຄຳຂອງພະເຈົ້າ ພະທຳເອເຟໂຊ ບົດທີ 5 ຂໍ້ທີ 21 ເຖິງ 25 ໄດ້ກ່າວດັ່ງນີ້ວ່າ, ເນື່ອງດ້ວຍພວກເຈົ້າມີຄວາມຢຳເກງອົງພະເຢຊູຄຣິດເຈົ້າ, ຈົ່ງຍອມຟັງຊຶ່ງກັນແລະກັນ. ຝ່າຍເມຍຈົ່ງຍອມອ່ອນນ້ອມຕໍ່ຜົວຂອງຕົນ ເໝືອນດັ່ງທີ່ຍອມອ່ອນນ້ອມຕໍ່ອົງພະຜູ້ເປັນເຈົ້າ. ກ້ອງເຮົາກໍໄດ້ ເພາະວ່າຜົວເປັນຫົວຂອງເມຍ ເໝືອນກັບພະຄຣິດຊົງເປັນປະມຸກຂອງຄຣິສຕະຈັກ ຊຶ່ງເປັນພະກາຍຂອງພະອົງ ແລະ ພະອົງຊົງເປັນຜູ້ໂຜດໃຫ້ຄຣິສຕະຈັກນັ້ນໄດ້ພົ້ນ. ດັ່ງນັ້ນແຫຼະ ເມຍຄວນອ່ອນນ້ອມຍອມຟັງຕໍ່ຜົວຂອງຕົນໃນທຸກສິ່ງ ເໝືອນດັ່ງທີ່ຄຣິສຕະຈັກຍອມອ່ອນນ້ອມຕໍ່ພະຄຣິດ. ຂໍ້ທີ 25 ສຳລັບຜູ້ເປັນຜົວ, ຝ່າຍຜົວ ຈົ່ງຮັກເມຍຂອງຕົນ ເໝືອນດັ່ງທີ່ພະຄຣິດຊົງຮັກຄຣິສຕະຈັກ ແລະ ຊົງສະຫຼະຊີວິດຂອງພະອົງເພື່ອຄຣິສຕະຈັກ. ໂອ້ ຄືແຮ່ງໜັກກວ່າເນາະ. ຫວ່າງຫັ້ນນະ ດີໃຈວ່າພະຄຳຂອງພະເຈົ້າວ່າໃຫ້ເມຍນອບນ້ອມຟັງຜົວທຸກປະການ. ບັດນີ້ຢູ່ໃນຂໍ້ 25 ບອກວ່າ ຝ່າຍຜົວຈົ່ງຮັກເມຍຂອງຕົນເໝືອນດັ່ງທີ່ພະຄຣິດຊົງຮັກຄຣິສຕະຈັກ, ຄືຊົງສະຫຼະພະອົງເອງ, ຊົງສະຫຼະຕົວເອງເພື່ອຄຣິສຕະຈັກ, ສະຫຼະຕົວເອງເພື່ອເມຍ. ອັນນີ້ແມ່ນຖ້ອຍຄຳຂອງພະເຈົ້າ. ດັ່ງນັ້ນ ອາຈານຈຶ່ງຢາກໃຫ້ທັງສອງ ລູກທັງສອງນີ້ໄດ້ຈື່ຈຳເອົາ ແລະ ມີຄຳແນະນຳເພີ່ມເຕີມ. ເມື່ອພວກລູກໄດ້ເປັນຄູ່ຜົວເມຍກັນແລ້ວ, ສ້າງຄອບຄົວແລ້ວ, ກໍຂໍໃຫ້ຊີວິດຄອບຄົວຂອງທຸກຄົນມີພະເຢຊູຄຣິດ ມີພະເຈົ້າເປັນສູນກາງ. ຄັນຖ້າຫາກວ່າເຮົາບໍ່ມີພະເຢຊູຄຣິດເປັນສູນກາງນີ້ ເຮົາກໍຍັງຊິເອົາຕາມອາລົມຂອງເຮົາ ເອົາຕາມຄວາມມັກຂອງເຮົາ ກໍຊິເຮັດໃຫ້ຄອບຄົວຂອງເຮົານີ້ບໍ່ສາມາດມີສັນຕິສຸກໄດ້ ເພາະວ່າສັນຕິສຸກ ແລະ ຄວາມສຳເລັດໂດຍແທ້ຈິງນີ້ແມ່ນມາຈາກອົງພະຜູ້ເປັນເຈົ້າ. ດັ່ງນັ້ນ ຂໍໃຫ້ພວກລູກໄດ້ເອົາພະເຢຊູຄຣິດເຈົ້າເປັນສູນກາງ ອາແມນບໍ່? ແລະ ຂໍໃຫ້ຊີວິດຂອງພວກລູກນີ້ຕິດພັນຢູ່ກັບການອະທິຖານ ທຸກເຊົ້າຄ່ຳວັນຄືນ ໃຫ້ພວກລູກໄດ້ອະທິຖານ ຮ່ວມມືກັນອະທິຖານ. ພະເຈົ້າຊົງອວຍພອນຜູ້ທີ່ຢຳເກງພະອົງ ແລະ ອະທິຖານຫາພະອົງ. ພະຄຳຂອງພະເຈົ້າບອກວ່າ ພະອົງຈະຊົງຟັງເມື່ອທ່ານທັງຫຼາຍເອີ້ນຫາພະອົງ. ແລະ ຂໍໃຫ້ພວກລູກຕິດພັນຢູ່ກັບຄຣິສຕະຈັກ ຮ່ວມຮັບໃຊ້ຢູ່ໃນຄຣິສຕະຈັກ. ໃຫ້ພວກລູກຕິດພັນ ຊີວິດຕິດພັນຢູ່ກັບການນະມັດສະການພະເຈົ້າ, ສຶກສາຖ້ອຍຄຳຂອງພະເຈົ້າທຸກວັນທຸກວັນ. ຊີວິດຂອງເຮົານີ້ຕ້ອງການອາຫານການກິນສ່ຳໃດ, ຈິດວິນຍານຂອງເຮົາກໍຕ້ອງການຖ້ອຍຄຳຂອງພະເຈົ້າສ່ຳນັ້ນ. ດັ່ງນັ້ນ ຢາກໃຫ້ພວກລູກໄດ້ໃຫ້ຄວາມສຳຄັນຖ້ອຍຄຳຂອງພະເຈົ້າ. ເມື່ອຊີວິດຄອບຄົວຂອງພວກລູກນີ້ຕິດພັນຢູ່ກັບຖ້ອຍຄຳຂອງພະເຈົ້າ, ຊີວິດຄອບຄົວຂອງພວກລູກຈະຈະເລີນຮຸ່ງເຮືອງ. ໃນເວລາທີ່ພະເຈົ້າອວຍພອນກິດຈະການການງານຂອງພວກລູກ, ເມື່ອພວກລູກມີລາຍຮັບ, ພວກລູກຢ່າໄດ້ລືມຄືນສິບຊັບໜຶ່ງໄວ້ໃນທ້ອງພະຄັງຂອງພະເຈົ້າ, ຖວາຍໃຫ້ກັບຄຣິສຕະຈັກ ແລະ ຖວາຍຊ່ອຍເຫຼືອຍາດຕິພີ່ນ້ອງດ້ວຍໃຈກວ້າງຂວາງ, ແລ້ວພະເຈົ້າຊິຖອກເທພອນລົງມາຍັງຄອບຄົວພວກລູກ, ພວກລູກຊິບໍ່ຂາດເຂີນສິ່ງໃດ. ແລະ ຂໍແນະນຳວ່າ ຢາກໃຫ້ພວກລູກໄດ້ຮ່ວມກັນຮັບໃຊ້ພະເຈົ້າກັບຍາດຕິພີ່ນ້ອງ, ບັນດາອາຈານຢູ່ໃນຄຣິສຕະຈັກ. ເປັນເລື່ອງທີ່ສຳຄັນກໍຄືການນຳເອົາຂ່າວປະເສີດໄປໃຫ້ກັບຄົນອື່ນໆ. ເພາະວ່າບໍ່ມີອັນໃດ ແມ້ວ່າເງິນທອງໃຫ້ໄປກະຈ່າຍເບິດ, ເສື້ອຜ້າໃຫ້ໄປກະເກົ່າເປັນ, ເຂົ້ານ້ຳຂອງກິນໃຫ້ໄປກະເບິດເປັນ, ແຕ່ວ່າຂ່າວປະເສີດເອົາໃຫ້ແລ້ວບໍ່ມີມື້ເສື່ອມຄ່າ ແລະ ຂ່າວປະເສີດນັ້ນເອງເປັນລິດເດດອຳນາດຂອງພະເຈົ້າ. ຜູ້ໃດເຊື່ອວາງໃຈໃນຂ່າວປະເສີດ, ເຂົາເຫຼົ່ານັ້ນຊິໄດ້ຮັບການອະໄພບາບກຳ. ຄົນທີ່ເຮົາຮັກຈະບໍ່ຕົກນະລົກບຶງໄຟ, ແຕ່ເຂົາຊິມີຊີວິດນິລັນດອນຢູ່ໃນຟ້າສະຫວັນຕະຫຼອດໄປ. ດັ່ງນັ້ນ ໃຫ້ພວກລູກໄດ້ອຸທິດຕົນເພື່ອສິ່ງນີ້ ແລະ ພະເຈົ້າຊິອວຍພອນພວກລູກ. ດັ່ງນັ້ນ ຄຳແນະນຳຂອງພໍ່ ຫຼື ອາຈານຜູ້ເປັນຜູ້ປະກອບພິທີ ກໍມີເບື້ອງຕົ້ນສ່ຳນີ້ ແລະ ຕໍ່ໄປນີ້ຢາກຖືໂອກາດນີ້ໄດ້ອະທິຖານເພື່ອພວກລູກ. ພະເຈົ້າພະບິດາ, ຂໍໃຫ້ພະອົງຜູ້ຊົງເປັນພະເຈົ້າແຫ່ງຟ້າສະຫວັນ, ຜູ້ຊົງເນລະມິດສ້າງຟ້າ ແລະ ດິນ, ພະອົງຜູ້ຊົງເປັນພະເຈົ້າເໜືອພະທັງຫຼາຍ, ພະອົງຜູ້ຊົງພະຊົນຢູ່, ພະອົງຜູ້ຊົງເປັນພະເຈົ້າອົງດຽວທີ່ທ່ຽງແທ້, ຂໍໃຫ້ພະກຽດທັງສິ້ນເປັນຂອງພະອົງ. ມື້ນີ້ລູກທັງສອງ ຄືຕົ້ນ ແລະ ແຕງໂມ ໄດ້ເປັນໜຶ່ງດຽວກັນ, ເຂົາບໍ່ເປັນສອງອີກຕໍ່ໄປ ຕາມນ້ຳພະໄທຂອງພະອົງ. ດັ່ງນັ້ນຈຶ່ງຂໍໃຫ້ພະອົງຊົງເປັນອົງປະມຸກໃນທ່າມກາງຄອບຄົວ ແລະ ການສ້າງຄອບຄົວຂອງເຂົາ, ໃຫ້ຄອບຄົວຂອງເຂົາໄດ້ດຳເນີນໄປໂດຍພະຄຸນຂອງພະອົງ. ຂໍພະວິນຍານບໍລິສຸດເປັນຜູ້ຊົງນຳພາ. ຂໍອວຍພອນເຂົາທີ່ຊິມີຊີວິດທີ່ຈະເລີນດີໃນທຸກສິ່ງ, ທັງຈິດວິນຍານຂອງເຂົາ, ສຸຂະພາບຮ່າງກາຍຂອງເຂົາ, ເສດຖະກິດຂອງເຂົາ, ເພື່ອເຂົາຊິມີຄອບຄົວທີ່ມີຄຸນນະພາບຕໍ່ປະເທດຊາດບ້ານເມືອງ, ຕໍ່ສັງຄົມ ແລະ ຕໍ່ຍາດຕິພີ່ນ້ອງ. ມານຮ້າຍຊິບໍ່ມີສິດລົບກວນພວກເຂົາ, ແຕ່ໃຫ້ຊີວິດຄອບຄົວພວກເຂົາເປັນທີ່ຖວາຍກຽດແດ່ພະເຈົ້າ ຕາມນ້ຳພະໄທຂອງພະເຈົ້າ ທີ່ພະເຈົ້າໄດ້ຊົງຕັ້ງພະໄທໄວ້ກ່ອນທີ່ຊິວາງຮາກສ້າງໂລກ, ກ່ອນທີ່ພວກເຂົາຊິຖືກຳເນີດໃນຄັນຂອງມານດາພວກເຂົາ. ພະເຈົ້າພະບິດາ, ຂໍໃຫ້ພະເຈົ້າໄດ້ຮັບກຽດໃນຊີວິດຄອບຄົວພວກເຂົາດ້ວຍ. ຈຶ່ງພາວະນາອະທິຖານ ແລະ ອວຍພອນເຂົາໃນພະນາມອັນສັກສິດຂອງພະເຢຊູຄຣິດເຈົ້າ. ອາແມນ. ໂອກາດຕໍ່ໄປເນາະ ກໍຈະເປັນການສະແດງຄວາມຮູ້ບຸນຄຸນຂອງຜູ້ສ້າງຄອບຄົວໃໝ່ຕໍ່ກັບເຈົ້າໂຄດລຸງຕາທັງສອງກ້ຳສອງຝ່າຍເນາະ ໂດຍນຳໂດຍປ້າສົມແພງ ວັນນະວົງເນາະ. ໂດຍເນາະ ຕໍ່ໄປກໍຈະເປັນການສະແດງເຖິງຄວາມຮູ້ບຸນຄຸນທີ່ຜູ້ສ້າງຄອບຄົວໃໝ່ນີ້ມີຄວາມຮູ້ບຸນຄຸນຕໍ່ພໍ່ແມ່ ຕໍ່ຜູ້ຫຼັກຜູ້ໃຫຍ່ທັງສອງກ້ຳສອງຝ່າຍເນາະ ເພາະວ່າຕາມຫຼັກຄຳສອນຂອງພະເຈົ້າຂອງເຮົາກໍໄດ້ສອນເຮົາວ່າ ລູກທັງຫຼາຍຈົ່ງໃຫ້ກຽດບິດາມານດາຂອງຕົນເນາະ. ຂ້ານ້ອຍຂໍອ່ານພະຄຳຂອງພະເຈົ້າ ຢູ່ໃນພະຄຳເອເປໂຊ ບົດ 6 ຂໍ້ 1 ເຖິງ 3 ຊົງບອກວ່າ ຝ່າຍບຸດທັງຫຼາຍ ຈົ່ງນອບນ້ອມເຊື່ອຟັງບິດາມານດາຂອງຕົນ ເພາະເຫັນແກ່ອົງພະຜູ້ເປັນເຈົ້າ, ເພາະເຮັດແນວນັ້ນເປັນການຖືກຕ້ອງ. ຈົ່ງນັບຖືບິດາມານດາຂອງຕົນ. ນີ້ເປັນພະບັນຍັດຂໍ້ຕົ້ນທີ່ມີພະສັນຍາໄວ້ດ້ວຍ ຄື ເພື່ອເຈົ້າຈະຢູ່ເຢັນເປັນສຸກ ແລະ ມີອາຍຸໝັ້ນຍືນທີ່ແຜ່ນດິນນີ້. ອັນນີ້ຄືຄຳສັ່ງຂອງອົງພະຜູ້ເປັນເຈົ້າທີ່ພວກເຮົາເຊື່ອເນາະ.